ທ່ານຜູ້ຊົມ, ສປປ ລາວ ເຮົາຖືວ່າເປັນປະເທດທີ່ມີຄວາມອຸດົມສົມບູນໄປດ້ວຍຊັບໃນດິນ, ສິນໃນນ້ຳທີ່ແທ້ຈິງ, ເຊິ່ງໃນປັດຈຸບັນປະຊາຊົນ ແລະ ບໍລິສັດເອກະຊົນຕ່າງໆ ກຳລັງເຮັດເປັນຂະບວນຟົດຟື້ນໃນການຂຸດຄົ້ນແຮ່ຄຳ ແລະ ກໍມີການຮ່ອນຄຳຕາມລຳທານຕ່າງໆ ທີ່ມີການທຳລາຍລະບົບນິເວດ ແລະ ວິຖີຊີວິດຂອງຊຸມຊົນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງຊັບພະຍາກອນ, ເພາະວ່າໃນປັດຈຸບັນນີ້ຖືວ່າມີກະແສອອກມາເປັນຂ່າວເລື້ອຍໆ, ບໍ່ວ່າຈະເປັນການຮ່ອນຄຳຕາມລຳທານຕ່າງໆ ຈົນທຳລາຍລະບົບນິເວດ ແລະ ວິຖີຊີວິດຂອງຊຸມຊົນເນາະ, ເຊິ່ງວ່າເຮົາຈະນຳສະເໜີເປັນບົດຄວາມ ເຊິ່ງເຮົາໄດ້ມາຈາກໜັງສືພິມລາວພັດທະນາ. ອັນນີ້ກໍຂອບໃຈສຳລັບຂໍ້ມູນ. ຄືຊັບໃນດິນສິນໃນນ້ຳນີ້ ແຮ່ຄຳຕົກຂ້ອນກັບບັນຫາສິ່ງແວດລ້ອມທີ່ວ່າຕ້ອງຮີບຮ້ອນໃນການແກ້ໄຂບັນຫາຢ່າງຮີບດ່ວນ. ບົດຄວາມນີ້ໂດຍ ພາຕຸງ ໃນວັນທີ 12 ເດືອນ 2 ປີ 2025. ຜ່ານມາຫຼາຍປີ, ລັດຖະບານໄດ້ອະນຸມັດໃຫ້ຜູ້ລົງທຶນສຳປະທານໃນການຂຸດຄົ້ນແຮ່ທາດຕ່າງໆ ທັງຂະໜາດນ້ອຍ ແລະ ຂະໜາດໃຫຍ່ເນາະ, ມີຫຼາຍໂຄງການທີ່ດຳເນີນການໄປຢ່າງຖືກຕ້ອງຕາມລະບຽບກົດໝາຍ, ຖືກຕ້ອງສອດຄ່ອງຕາມກົດໝາຍການລົງທຶນ ແລະ ກໍມີຜົນສຳເລັດດີ. ນຳເອົາລາຍຮັບເນາະ ລາຍໄດ້ມາສູ່ປະເທດຊາດຢ່າງແທ້ຈິງ, ອັນນີ້ກໍຊົມເຊີຍ, ແຕ່ວ່າມັນຍັງມີຫຼາຍໂຄງການ, ໂດຍສະເພາະແມ່ນໂຄງການລົງທຶນສຳປະທານຂຸດຄົ້ນແຮ່ຄຳຕົກຂ້ອນຢູ່ໃນຫຼາຍແຂວງ. ນອກຈາກການສຳປະທານແລ້ວ ກໍຍັງມີຈຳນວນໜຶ່ງເນາະ ທີ່ວ່າລັກລອບເຮັດໃນການຂຸດຄົ້ນເນາະ, ເຊິ່ງວ່າມັນເຮັດໃຫ້ເສຍລາຍໄດ້ເນາະ, ເຊິ່ງວ່າເສຍລາຍຮັບໃຫ້ແກ່ປະເທດຊາດຢ່າງຫຼວງຫຼາຍ. ຈາກການດຳເນີນວຽກງານໄປແບບບໍ່ໄປບໍ່ມາເນາະ, ບໍ່ເກີດຜົນປະໂຫຍດແລ້ວ ຍັງສ້າງຄວາມເສຍຫາຍຕໍ່ປະເທດຊາດ, ຍັງນຳເອົາຄວາມເດືອດຮ້ອນມາສູ່ປະຊາຊົນ, ສ້າງຄວາມສູນເສຍຕໍ່ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍການປ່ອຍສານເຄມີລົງສູ່ສາຍນ້ຳ, ເຮັດໃຫ້ນ້ຳປົນເປື້ອນສານເຄມີ, ກາຍເປັນນ້ຳຂຸ່ນ ແລະ ສັດນ້ຳຕາຍເປັນຈຳນວນຫຼາຍ ແລະ ກໍກາຍເປັນສຽງວິພາກວິຈານຕ່າງໆນານາ, ຈົນມາເຖິງຂັ້ນຮອດສະພາກໍເຄີຍມີມາແລ້ວໃນຊ່ວງທີ່ຜ່ານມາ. ການຂຸດຄົ້ນບໍ່ແຮ່ ຂໍອະໄພ, ການຂຸດຄົ້ນບໍ່ແຮ່ທີ່ຂັດຕໍ່ລະບຽບ, ບໍ່ເປັນໄປຕາມລະບຽບແຜນ, ໂດຍການປ່ອຍສານເຄມີ ຫຼືວ່າເຮັດໃຫ້ນ້ຳເປື້ອນ, ນ້ຳຂຸ່ນຕໍ່ສາຍນ້ຳ, ມີຫຼາຍກໍລະນີ ແລະກະພາຍຫຼັງມາການສ່ອງແສງ ຫຼືວ່າທັກທ້ວງຜູ້ລົງທຶນເຄີຍໄດ້ອ້າງເຫດຜົນຕະຫຼອດວ່າແມ່ນອຸບັດຕິເຫດ ຫຼືວ່າຄູກັນນ້ຳເຈື່ອນຫັກພັງ ເຮັດໃຫ້ນ້ຳໄຫຼລົງສູ່ນ້ຳທຳມະຊາດ ຫຼືວ່າເຈດຕະນາແລ້ວກໍອ້າງເຫດຜົນ ຫຼືວ່າບາງກໍລະນີກໍຕັ້ງເອົາໄປຮ່ອນເອົາຄຳໃນ ຂໍອະໄພ ຕັ້ງເອົາໄປຮ່ອນເອົາແຕ່ແຮ່ທາດເນາະ ຢູ່ບ່ອນທີ່ເປັນສາຍນ້ຳເລີຍ. ເພາະວ່າເກືອບທຸກໂຄງການເນາະ ບໍ່ແມ່ນວ່າຢູ່ໃນເຂດຫ່າງໄກສອກຫຼີກ, ຢູ່ໃນປ່າຢູ່ໃນດົງ, ເຮັດໃຫ້ພະນັກງານຄຸ້ມຄອງ ຈະເປັນພະນັກງານຂັ້ນເມືອງຂັ້ນແຂວງ ກໍບໍ່ສາມາດທີ່ຈະໄປຕິດຕາມກວດກາໄດ້ຕະຫຼອດເວລາ. ສິ່ງສຳຄັນຄືພວກເຮົາຈະແກ້ໄຂແນວໃດເນາະ. ກອງປະຊຸມລັດຖະບານກໍໄດ້ມີມະຕິໃຫ້ກັບພະລັງງານ ແລະ ບໍ່ແຮ່ ຜູ້ປະຕິບັດວຽກງານຕົວຈິງ ແຈ້ງໂຈະທຸກໂຄງການຂຸດຄົ້ນແຮ່ຄຳຕົກຂ້ອນໃນທົ່ວປະເທດ, ບໍ່ວ່າຈະເປັນໂຄງການທີ່ອະນຸມັດໄປແລ້ວ ແລະ ຍັງບໍ່ທັນໄດ້ອະນຸມັດ ກໍໃຫ້ຢຸດເຊົາ ແລະ ກໍມອບໃຫ້ອົງການປົກຄອງທ້ອງຖິ່ນທຸກແຂວງລົງກວດກາຜົນກະທົບຂອງການຂຸດຄົ້ນຢ່າງລະອຽດເນາະ. ຖ້າວ່າພົບເຫັນການລະເມີດ ບໍ່ປະຕິບັດຕາມລະບຽບ ແມ່ນໃຫ້ປັບໃໝ ແລະ ກໍໃຫ້ຍຸຕິໂຄງການທັນທີ. ນີ້ຖືວ່າເປັນມາດຕະການສະກັດກັ້ນ ແລະ ກໍຄຸ້ມຄອງປົກປັກຮັກສາຊັບສົມບັດຂອງຊາດທີ່ດີໜຶ່ງເນາະ ທີ່ດີໜຶ່ງທີ່ລັດຖະບານໄດ້ນຳໃຊ້ເນາະ. ຊັບພະຍາກອນທາງທຳມະຊາດເປັນກຳມະສິດຂອງທຸກຄົນໃນວົງຄະນະຍາດແຫ່ງຊາດລາວ ອັນມີລັດຖະບານເປັນຜູ້ຄຸ້ມຄອງຈັດສັນໃນການຂຸດຄົ້ນ ເພື່ອນຳເອົາມາພັດທະນາປະເທດຊາດໃຫ້ຮັ່ງມີເຂັ້ມແຂງເນາະ, ບໍ່ອະນຸຍາດໃຫ້ບຸກຄົນໃດຄົນໜຶ່ງຂຸດຄົ້ນເອົາໄປນຳໃຊ້ຕາມລຳພັງ ຕາມໃຈຕົນເອງ. ດັ່ງນັ້ນ ທຸກຄົນທີ່ວ່າເປັນເຈົ້າຂອງປະເທດຊາດ ໃນເມື່ອປະເທດຊາດເຮົາຄຸ້ມຄອງໂດຍກົດໝາຍທີ່ເຂັ້ມແຂງ ຈົ່ງເນາະ ຈົ່ງນຳໃຊ້ໃສ່ກົດໝາຍເນາະ, ຈົ່ງນຳໃຊ້ເຄື່ອງມືທາງດ້ານກົດໝາຍເຂົ້າໃນການຄຸ້ມຄອງ ແລະ ກໍປົກປັກຮັກສາຊັບສົມບັດອັນລ້ຳຄ່າໄວ້ໃຫ້ເປັນມູນມໍລະດົກຕົກທອດຮອດລູກຫຼານໄດ້ນຳໃຊ້ໃນພາຍພາກໜ້າ, ເພາະວ່າອະນາຄົດຂອງປະເທດຊາດຕ້ອງອາໄສລູກຫຼານເຫຼົ່ານັ້ນເປັນຜູ້ສືບທອດໄປເນາະ. ອັນນີ້ກໍຄືເນື້ອໃນຂອງບົດຄວາມທີ່ໄດ້ມາຈາກໜັງສືພິມລາວພັດທະນາ ທີ່ວ່າເພິ່ນໄດ້ລົງໄວ້ໃນມື້ກ່ອນເນາະ, ເຊິ່ງວ່າຂອບໃຈສຳລັບຂໍ້ມູນ. ເລື່ອງຂອງມາດຕະການ ເລື່ອງຂອງການຂຸດຄົ້ນແຮ່ທາດຕ່າງໆ ບໍ່ວ່າຈະເປັນຄຳຕົກຂ້ອນ ຫຼືວ່າອື່ນໆ ຖືວ່າກຳລັງໄດ້ຮັບຄວາມນິຍົມ ແລະ ກໍເຮັດກັນເປັນຂະບວນຟົດຟື້ນ ບໍ່ວ່າຈະເປັນບໍລິສັດທີ່ມາຈາກຕ່າງປະເທດ ຫຼືວ່າຕ່າງຊາດ ແລະ ກໍປະຊາຊົນໃນພື້ນທີ່ກໍມີການຂຸດຄົ້ນເຊັ່ນດຽວກັນ. ເຊິ່ງວ່າຕອນນີ້ບໍ່ວ່າຈະເຂດເໜືອ ເຂດກາງ ເຂດໃຕ້ ກໍມີການຂຸດຄົ້ນແຮ່ຄຳຕົກຂ້ອນຈຳນວນຫຼາຍ ເພາະວ່າມັນເປັນຊັບພະຍາກອນທີ່ທຸກຄົນບໍ່ໄດ້ລົງທຶນຫຍັງຫຼາຍເນາະ, ກໍມີແຕ່ໄປຂຸດຄົ້ນຂຶ້ນມາໄດ້ ແລ້ວກໍເອົາໄປຂາຍ ແລ້ວກໍເປັນລາຍໄດ້ສ່ວນບຸກຄົນເນາະ. ສະນັ້ນເນາະ ທາງການເພິ່ນໄດ້ມີການສັ່ງ ເຈາະ ບໍ່ໃຫ້ມີການຂຸດຄຳຕົກຂ້ອນຢ່າງເດັດຂາດເນາະ, ເຊິ່ງວ່າຜູ້ໃດທີ່ຂຸດຄົ້ນໃນປັດຈຸບັນກໍຖືວ່າຜິດກົດໝາຍ ສຳລັບກົດລະບຽບທີ່ວ່າເພິ່ນໄດ້ອອກມາໃນປັດຈຸບັນ, ເຊິ່ງວ່າມື້ກ່ອນນີ້ກະມີຂ່າວອອກມາເລື່ອງຂອງການຂຸດຄົ້ນແຮ່ຄຳ ຫຼືວ່າການຮ່ອນຄຳຕົກຂ້ອນຢູ່ຕາມແມ່ນ້ຳ ແລະ ເຮັດໃຫ້ສະພາບນ້ຳມັນປ່ຽນແປງໄປ ກໍຄືຈາກນ້ຳໃສກາຍເປັນນ້ຳຂຸ່ນ ເຊິ່ງບໍ່ເໝາະແກ່ການນຳໃຊ້ໃນການດຳລົງຊີວິດ, ບໍ່ວ່າຈະເປັນການກິນ ການອາບ ການໃຊ້ໃນຂອບເຂດຂອງການກະເສດເນາະ, ເຊິ່ງວ່າສ້າງຜົນກະທົບໃຫ້ກັບປະຊາຊົນທີ່ອາໄສຢູ່ຕາມລຽບແຄມແມ່ນ້ຳເນາະ, ເຊິ່ງວ່າໃນປັດຈຸບັນນີ້ກໍມີການແຈ້ງການອອກມາຢ່າງລະອຽດຖີ່ຖ້ວນ ແລະ ກໍຄ່ອນຂ້າງທີ່ຈະຮັດກຸມຫຼາຍເນາະ, ແຕ່ວ່າຫຼາຍຄົນກໍຍັງຝ່າຝືນ, ເຊິ່ງເຮົາເອງກໍເຫັນຕາມໂຊຊຽວຕ່າງໆ ທີ່ມີການລັກລອບຂຸດ ໂດຍສະເພາະໃນເຂດພາກເໜືອຂອງລາວເນາະ, ບາງພື້ນທີ່ນີ້ຂຸດກັນຫຼາຍເນາະ, ບາງທີ່ພູເປັນໜ່ວຍກໍຂຸດເຈື່ອນລົງຈົນໝົດ ເພາະວ່າຊອກຫາຄຳເນາະ. ອັນນີ້ກໍຄືເປັນແຫຼ່ງສ້າງລາຍໄດ້ໃຫ້ກັບປະຊາຊົນ, ແຕ່ວ່າມັນອາດຈະເປັນສິ່ງທີ່ຜິດກົດໝາຍເນາະ, ເຖິງແມ່ນວ່າທຸກຄົນຈະເປັນເຈົ້າຂອງຮ່ວມກັນ, ແຕ່ວ່າເນາະ ມັນກະຕ້ອງມີກົດໝາຍຄຸ້ມຄອງ, ເວລາຂຸດຄົ້ນຂຶ້ນມາກໍຕ້ອງເປັນຂອງສ່ວນລວມເນາະ. ບັດນີ້ດຽວເຮົາມາເບິ່ງມາດຕະການຢຸດຖາວອນໃນການຂຸດຄົ້ນແຮ່ຄຳຕົກຂ້ອນເນາະ ທີ່ວ່າມີມາດຕະການອອກມາ ເຊິ່ງວ່າໄດ້ສະຫຼຸບມາເປັນທີ່ຮຽບຮ້ອຍ. ອັນນີ້ໄດ້ຂໍ້ມູນມາຈາກໜັງສືພິມລາວພັດທະນາ ທີ່ວ່າເພິ່ນສະຫຼຸບມາໃຫ້ເປັນທີ່ຮຽບຮ້ອຍ ກໍຄືມາດຕະການຂໍ້ຫ້າມ ມາດຕະການໃນເລື່ອງຂອງການຂໍ້ຫ້າມເນາະ ກໍຄືຫ້າມກະຊວງ ແລະ ກະທ້ອງຖິ່ນສ້າງເງື່ອນໄຂທີ່ຈະເປັນຊ່ອງວ່າງໃຫ້ແກ່ການຂຸດຄົ້ນແຮ່ຄຳຕົກຂ້ອນເນາະ, ກໍຄືບໍ່ໃຫ້ກະຊວງ ແລະ ກໍບໍ່ໃຫ້ທ້ອງຖິ່ນສ້າງເງື່ອນໄຂຂຶ້ນມາທີ່ຈະເຮັດໃຫ້ສາມາດເຂົ້າໄປຂຸດຄຳຕົກຂ້ອນ, ອັນນີ້ຄືຫ້າມເດັດຂາດ. ແລະ ຂໍ້ຫ້າມຕໍ່ມາກໍຄືຫ້າມຂຸດຄົ້ນຢູ່ອ່າງນ້ຳທີ່ມີເຂດຕ້ານນ້ຳຖ້ວມເນາະ, ກໍຄືເຂດໃດທີ່ວ່າມີການຕ້ານນ້ຳຖ້ວມບໍ່ໃຫ້ຂຸດຄົ້ນ, ສ້າງໂຄງການພິເສດການດູດຫີນແຮ່ຊາຍທີ່ນຳໃຊ້ຕະແກງກົນຈັກ, ຕະແກງໂຕະຮ່ອນ ແລະ ກະເຄື່ອງມື ແລະ ກະອຸປະກອນຕ່າງໆ ຕາມແຄມສາຍນ້ຳ, ຮ່ອງຫ້ວຍ ແລະ ຕາມທົ່ງນາຕ່າງໆ ຢ່າງເດັດຂາດ, ກໍຄືບໍ່ໃຫ້ໃຊ້ອຸປະກອນຕ່າງໆ ໃນການເຂົ້າໄປຮ່ອນເນາະ, ບ່ອນໃດທີ່ວ່າມີການສ້າງອ່າງທີ່ວ່າຕ້ານການນ້ຳຖ້ວມເນາະ, ກໍຄືບໍ່ໃຫ້ເຂົ້າໄປຮ່ອນເນາະ, ອັນນີ້ກໍຢ້ານມີການຂຸດເນາະ, ກໍຄືຫ້າມເດັດຂາດເນາະ. ອັນນີ້ຄືມາດຕະການຂໍ້ຫ້າມ. ແລະ ບັດນີ້ເຮົາມາເບິ່ງມາດຕະການເລື່ອງຂອງການຕິດຕາມກວດກາເນາະ, ກໍຄືໃຫ້ພາກສ່ວນທີ່ກ່ຽວຂ້ອງກວດກາ ແລະ ກໍປະຕິບັດຕາມມາດຕະການຕໍ່ກັບການລັກລອບໃນການຂຸດຄົ້ນແຮ່ຄຳຕົກຂ້ອນຈາກການດູດຫີນຊາຍ ແລະ ກະໃນທຸກກໍລະນີເນາະ, ກໍຄືມັນອາດຈະມີບາງບໍລິສັດທີ່ເຂົາເຮັດຕາມແມ່ນ້ຳລຳທານຢູ່ແລ້ວ, ອາດຈະມີການດູດຫີນດູດຊາຍເພື່ອໄປໃຊ້ໃນວຽກງານກໍ່ສ້າງເນາະ, ແຕ່ວ່າເນາະ ອາດຈະແອບແຝງໂດຍການຂຸດຄົ້ນແຮ່ຄຳຕົກຂ້ອນ, ອາດຈະມີການຂຸດດິນຂຶ້ນມາແລ້ວກໍຮ່ອນເພື່ອທີ່ຈະເອົາຄຳເນາະ, ເພາະວ່າໃນ ສປປ ລາວ ເຮົານີ້ຖືວ່າເປັນພື້ນແຜ່ນດິນຄຳ, ເພາະວ່າຫຼາຍພື້ນທີ່ມັນມີຄຳຢູ່ ແລ້ວກໍສາມາດທີ່ຈະຮ່ອນໄດ້ ແລ້ວກໍເປັນຄຳບໍລິສຸດເນາະ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນນີ້ພະຍາຍາມທີ່ຈະເຮັດກັນເປັນຂະບວນເນາະ ໃນການທີ່ຈະໄປຮ່ອນຄຳຕາມແຫຼ່ງນ້ຳຕ່າງໆເນາະ. ອັນນີ້ກໍຄືມາດຕະການເລື່ອງຂອງການຕິດຕາມເນາະ ແລະ ຕໍ່ມາກໍຄືມາດຕະການຂອງການແກ້ໄຂເນາະ ທີ່ວ່າເພິ່ນໄດ້ສະຫຼຸບມາໃຫ້ເປັນທີ່ຮຽບຮ້ອຍ. ກໍຄືໂຕທີໜຶ່ງ ກໍທີ່ໄດ້ອະນຸຍາດໄປແລ້ວເນາະ, ໂຄງການໃດກໍຕາມທີ່ວ່າໄດ້ອະນຸຍາດໄປແລ້ວ ໃຫ້ເຊີນບໍລິສັດນັ້ນມາເຈລະຈາເພື່ອຢຸດເຊົາເນາະ. ຄືມັນມີຫຼາຍຮ້ອຍໂຄງການທີ່ວ່າມີການອະນຸມັດໃຫ້ມີການຂຸດຄົ້ນແຮ່ຄຳຕົກຂ້ອນໄປແລ້ວ, ແຕ່ໃນປັດຈຸບັນເພິ່ນກໍຈະໄດ້ເອີ້ນກັບຄືນມາເພື່ອເຈລະຈາ ແລະ ກໍຢຸດເຊົາເນາະ, ບໍ່ໃຫ້ມີການຂຸດອີກຕໍ່ໄປ, ເພາະວ່າຕອນນີ້ກໍຖືວ່າປະຊາຊົນທົ່ວໄປກໍຢາກຂຸດນຳເນາະ. ດຽວນີ້ຜູ້ໃດກໍຂຸດ ຜູ້ໃດກໍຂຸດ ແລ້ວກໍເລີຍວ່າເຮັດໃຫ້ມັນເສຍເນາະ, ເສຍລາຍຮັບແທນທີ່ຈະເຂົ້າລັດ, ແຕ່ວ່າໃນປັດຈຸບັນມັນເຂົ້າຖົງປະຊາຊົນຫຼາຍກວ່າເນາະ ແລ້ວກໍເຂົ້າຖົງຜູ້ທີ່ວ່າລົງທຶນຫຼາຍກວ່າ, ໂດຍສະເພາະບໍລິສັດທີ່ມີເຄື່ອງຮ່ອນເນາະ ເຂົາກໍຈະໄດ້ຫຼາຍແດ່. ສະນັ້ນເນາະ ກໍຈະມີການເຊີນບໍລິສັດເຫຼົ່ານີ້ມາເຈລະຈາເພື່ອທີ່ຈະຢຸດເຊົາ. ກ່ອນຢຸດເຊົາກໍຕ້ອງມີການປັບປຸງສະພາບພື້ນທີ່ ແລະ ກະສິ່ງແວດລ້ອມທີ່ວ່າໄດ້ຂຸດໄປແລ້ວເນາະ, ກໍຄືຕ້ອງໄດ້ປັບປຸງຄືນໃຫ້ມັນຢູ່ໃນສະພາບເດີມ. ແລະ ຕໍ່ມາກໍຄືຕິດຕາມກວດກາຄືນ, ບໍ່ໃຫ້ມີການສວຍໂອກາດທຸກຮູບແບບ, ບໍ່ວ່າແບບໃດກໍຕາມເນາະ, ໃນການເຂົ້າໄປຂຸດນັ້ນຂຸດນີ້ ແລະ ກະສວຍໂອກາດໃນການທີ່ຈະມາຂຸດຄົ້ນແຮ່ທອງແຮ່ຄຳເນາະ ໃນການຫາປະໂຫຍດໃຫ້ຕົວເອງ. ແລະ ຕໍ່ມາກໍຄືບໍລິສັດທີ່ຖອກເງິນແລ້ວ, ກໍຄືບໍລິສັດທີ່ໄປຈົດທະບຽນເນາະ, ມີການຈ່າຍເງິນໃຫ້ກັບທາງການເປັນທີ່ຮຽບຮ້ອຍ, ແຕ່ວ່າບໍ່ທັນໄດ້ເຊັນສັນຍາ, ກໍຄືບໍ່ອະນຸຍາດໃຫ້ສຳປະທານແລ້ວເນາະ, ຄືປ່ຽນໃຈ, ກໍຄືບໍ່ໃຫ້ສຳປະທານຕໍ່ໄປແລ້ວ, ກໍຄືຖອກເງິນແລ້ວກໍຕາມ ຈະສົ່ງເງິນຄືນ, ຈະບໍ່ໃຫ້ມີການສຳປະທານຕໍ່ໄປເນາະ. ແລະ ຕໍ່ມາກໍຄືກວດກາຄືນພັນທະຕ່າງໆໃນສັນຍາ, ລວມທັງຈຳນວນເງິນທີ່ວ່າຈະສົ່ງຄືນໃຫ້ໄລ່ ແລະ ຫັກລົບພັນທະທີ່ຕ້ອງມອບໃຫ້ກັບລັດໃນໂຄງການອື່ນໆເນາະ. ອັນນີ້ກໍຄືອັນໃດທີ່ໄດ້ເປັນສັນຍາໄປແລ້ວເນາະ, ຈຳນວນໃດທີ່ວ່າຈະສົ່ງຄືນກໍຕ້ອງໄປຄິດໄລ່ຄຳນວນ, ອັນໃດທີ່ຕ້ອງຫັກ, ອັນໃດທີ່ຕ້ອງຈ່າຍໃຫ້ລັດກໍຕ້ອງຫັກໄວ້ເລີຍ ແລະ ຫຼັງຈາກນັ້ນຈັ່ງຄ່ອຍສົ່ງຄືນເນາະ. ອັນນີ້ກໍຄືມາດຕະການຕ່າງໆທີ່ວ່າເພິ່ນອອກມາໃນປັດຈຸບັນ. ຕອນນີ້ຫຼາຍຄົນອາດຈະໄດ້ເຫັນແຈ້ງການເນາະ, ເພາະວ່າແຈ້ງການກໍຫຼາຍໜ້າຢູ່, ຂ້າພະເຈົ້າເອງກໍໄດ້ເຂົ້າໄປອ່ານແລ້ວ. ຕອນນີ້ກໍຄືສັ່ງຢຸດຖາວອນເນາະ ສຳລັບການຂຸດແຮ່ທາດແຮ່ຄຳຕາມແຫຼ່ງນ້ຳຕ່າງໆ, ໂດຍສະເພາະການຮ່ອນຄຳຕົກຂ້ອນເນາະ, ບໍ່ສາມາດທີ່ຈະເຮັດໄດ້ແລ້ວ. ທ່ານໃດທີ່ວ່າຍັງດຳເນີນການຢູ່ໃນປັດຈຸບັນ ຖືວ່າຜິດກົດໝາຍ, ເພາະວ່າຕອນນີ້ທາງການເພິ່ນໄດ້ແຈ້ງອອກມາໃຫ້ໂຈະໃຫ້ເຊົາເນາະ, ບໍ່ວ່າຈະເປັນບໍລິສັດ ຫຼືວ່າບຸກຄົນກໍຕາມເນາະ. ຕອນນີ້ກໍຖືວ່າໃຫ້ຍຸຕິການເຂົ້າໄປຂຸດຄົ້ນເນາະ, ເພາະວ່າເປັນສິ່ງທີ່ຜິດກົດໝາຍ. ຖ້າວ່າລະເມີດແລ້ວເພິ່ນກວດພົບກວດເຫັນເນາະ, ອາດຈະມີການດຳເນີນຄະດີກໍໄດ້ເນາະ ຕາມລະບຽບ. ບຽບການທີ່ວ່າເພິ່ນໄດ້ກຳນົດໄວ້ເບື້ອງຕົ້ນເນາະ. ສະນັ້ນທ່ານໃດທີ່ວ່າຍັງບໍ່ຊາບ ກໍເຊີນຊາບໃນປັດຈຸບັນ ແລະ ກະປະຕິບັດຕາມຢ່າງເຂັ້ມງວດ. ທາງລາຍການເຮົາກໍມີແຕ່ເອົາມານຳສະເໜີໃຫ້ທຸກຄົນກະຈາຍຂ່າວເນາະ ໄດ້ຮັບຮູ້ນຳກັນ ເພື່ອວ່າທ່ານໃດກຳລັງເຮັດຜິດກົດໝາຍໃນປັດຈຸບັນ ກໍໃຫ້ຢຸດເຊົາກ່ອນເນາະ. ອັນນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກລາຍການຂອງພວກເຮົາ ຢ້ານມີໂທດເນາະ ເພາະວ່າຫຼາຍຄົນອາດຈະຍັງເຂົ້າບໍ່ເຖິງແຈ້ງການ ບາງທີຢູ່ປ່າຢູ່ດົງມົວແຕ່ຂຸດຢູ່ ອາດຈະບໍ່ເຫັນເນາະ ກໍເລີຍວ່າມາແຈ້ງເຕືອນກັນ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ໃນປັດຈຸບັນ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງເນາະ ກໍຄືລ້ວນແລ້ວແຕ່ເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະພະຍາດໃບໄມ້ໃນຕັບ ແລະ ກໍການດື່ມແອລກໍຮໍເປັນປະຈຳ ທັງເຫຼົ້າທັງເບຍ ອັນນີ້ກໍສົ່ງຜົນເສຍຕໍ່ຕັບຢ່າງແນ່ນອນ ເພາະວ່າລິດແອລກໍຮໍທຳລາຍເຊວຕັບໂດຍກົງ ຈະເປັນພະຍາດຕັບແຂງໄດ້ງ່າຍ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ ຕົວນີ້ແກ້ອາການເມົາຄ້າງໄດ້ດີ. ແລະ ກໍຂໍຝາກສຳລັບຄົນລາວໃນປັດຈຸບັນ ເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.